ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດເນາະພີ່ນ້ອງ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອເນາະພີ່ນ້ອງເນາະ. ເອົາ ຫຼັງຈາກທີ່ໄມ້ພາເຊີລາເພິ່ນມາສົ່ງເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ ໄດ້ຍິນຂ່າວວ່າທາງຊ່າງວ່າຊັ້ນ ຢາກເບີກເງິນພີ່ນ້ອງເອີຍເນາະ ເພິ່ນວ່າເງິນເບິດ ເຕີມນ້ຳມັນແລ້ວ ເພິ່ນວ່າພີ່ນ້ອງເນາະ ກໍເລີຍວ່າຢາກເບີກເງິນນຳເຮົາພີ່ນ້ອງເນາະ. ມື້ນີ້ແຫຼະຊິໃຫ້ເພິ່ນເບີກເນາະພີ່ນ້ອງເນາະ ກະບໍ່ຮູ້ວ່າເພິ່ນຊິເອົານຳ 2 ລ້ານ ຫຼືວ່າຫຼາຍກວ່າຫັ້ນບໍ່ ຫຼືວ່າຈັ່ງໃດເນາະພີ່ນ້ອງ ດຽວໄປຖາມເພິ່ນອີກເນາະ. ເພາະວ່າຊຸດກ່ອນກໍຄືເພິ່ນເບີກໄປແລ້ວເນາະ 2 ລ້ານ ພີ່ນ້ອງ ຍັງເຫຼືອຢູ່ 23 ລ້ານຕອນນີ້ເນາະ. ໄປຊະພີ່ນ້ອງ ດຽວເຂົ້າໄປຫາທາງຊ່າງເພິ່ນກ່ອນເນາະ ໄປຊື້ໝາກໂມໝາກຫຍັງມາຝາກມາຕ້ອນເພິ່ນພີ່ນ້ອງເນາະ. ໝາກໂມ ຍາມນີ້ຕ້ອງກິນໝາກໂມ ອາກາດຮ້ອນໆ ພີ່ນ້ອງເນາະ. ແຊ່ເຢັນນີ້ຄືຊິຄັກຢູ່ພີ່ນ້ອງເອີຍເນາະ. ໝາກໂມກໍໄດ້ກິນມັນຫວານເນາະ ຄືເຮົາກິນບໍ່ໄດ້ ຕອນນີ້ອາການບໍ່ດີພີ່ນ້ອງເນາະ ບໍ່ສຳບາຍ ປວດຫົວພີ່ນ້ອງເອີຍເນາະ ປວດຫົວ ຕົວຮ້ອນ ເປັນຫວັດນຳ ອາກາດປ່ຽນແປງເນາະ ປັບສະພາບບໍ່ໄດ້. ເມື່ອວານນີ້ຄືແບບກໍທຳມະດາຢູ່ໃດ໋ພີ່ນ້ອງ ເມື່ອວານນີ້ບໍ່ໄດ້ເປັນຫຍັງເນາະ ແຕ່ວ່າຕື່ນມາຕອນເຊົ້າຮູ້ສຶກວ່າຕົວເອງອາການບໍ່ຄ່ອຍດີພີ່ນ້ອງ. ຕອນນີ້ກໍຢາກງ່ວງໆນອນແດ່ພີ່ນ້ອງເອີຍເນາະ ກິນຢາເຂົ້າໄປແລ້ວ ກິນນີ້ສອງເມັດ ຢາອັນຊາລາພີ່ນ້ອງເອີຍເນາະ ແກ້ໄຂ້ເນາະ. ໄປ ເຂົ້າໄປຫານ້ອງນ້ຳເພິ່ນພີ່ນ້ອງເນາະ ພຸ້ນແຫຼະ ໄປເຮືອນຊານລ້ານແປ້ນນ້ອງນ້ຳອີກເທື່ອໜຶ່ງພີ່ນ້ອງເອີຍເນາະ. ໄປຫາເພິ່ນກັນເລີຍພີ່ນ້ອງ ໂດຍ. ໄປພີ່ນ້ອງເອີຍເນາະ ອາກາດຄືເປັນຈັ່ງຊີ້ເນາະ ຮ້ອນ ຮ້ອນ ພີ່ນ້ອງເອີຍເນາະ. ຍາມແລງໆ ພຸ້ນ ລົມອີກແລ້ວ ເບິ່ງແຕ່ມານີ້ ຍາມແລງນີ້ ລົມວຶ່ນໆ ມາແທ້ໆເລີຍເນາະ. ບາງທີມັນອາດຊິເກີດແບບພາຍຸແບບລະດູຮ້ອນພີ່ນ້ອງເນາະ. ຮ້ອນອົບເອົ້າ ພີ່ນ້ອງເອີຍເນາະ. ໂອ້ ໄປຫວ່ານແຫມາບໍ່ນີ້ ຄືມາກາງປີກໄວ້ຢູ່ນີ້ເນາະ. ພີ່ນ້ອງເອີຍເນາະ ໄມ້ພາເຊີລາແບບງາມໆເລີຍ. ນີ້ ມາຫານ້ອງນ້ຳກ່ອນ ດຽວຈະໄປຫາພໍ່ນ້ອງນ້ຳເນາະ. ສະບາຍດີ. ກິນຫຍັງເຮີຍ? ຂະໜົມ. ຂະໜົມຫຍັງນະ? ຄືກັນ ລຸງເຮີມຊື້ມາ. ເອົາໄປຝາກສູ່ຊ່າງກິນເດີ. ໂດຍ ໝາກໂມພີ່ນ້ອງເອີຍເນາະ. ຂອບໃຈເດີ. ໂດຍ ບໍ່ຮູ້ວ່າມັນຊິສຸກສ່ຳໃດນ້ອງນ້ຳເອີຍເນາະ. ມີແຕ່ຜ່າໝາກໜຶ່ງຫັ້ນແຫຼະ ຜ່າໃຫ້ຊ່າງເພິ່ນກິນ. ໂດຍ ເນາະ ວ່າຊິເປັນຈັ່ງໃດພີ່ນ້ອງ ເພາະວ່າເພິ່ນວ່າສຸກເບິດ ເພິ່ນວ່າມັນເປັນລາຍແຊກໆ ແບບສີແຕກໆ ນີ້ເພິ່ນວ່າສຸກ ເພິ່ນວ່າ ຄະແນນລາຍສີແບບບໍ່ຄັກປານໃດ ບໍ່ແຕກປານໃດ ເພິ່ນວ່າມັນຊິບໍ່ສຸກ ເພິ່ນວ່າເນາະ. ກິນເຂົ້າທ່ຽງແລ້ວບໍ່? ຍັງ ກິນຂະໜົມນີ້ກໍອີ່ມແລ້ວ. ເຈົ້າມາແຕ່ໃສ? ມາແຕ່ຊື້ເປັບຊີ. ຊື້ເປັບຊີບໍ່? ແມ່ນ. ຊື້ໃຫ້ຊ່າງບໍ່ ຫຼືແນວໃດ? ຊື້ໃຫ້ຊ່າງ. ບ່າວສຽງໃຫ້ກິນ. ບໍ່? ໂດຍ. ຊ່າງເພິ່ນຢາກກິນເປັບຊີບໍ່? ບໍ່. ຫຶ? ບໍ່ ໄປຊື້ໃຫ້. ຊື້ໃຫ້ບໍ່? ໂດຍ. ນ້ຳໃຈເນາະ. ເງິນບ່າວສຽງ. ເງິນບ່າວສຽງບໍ່ເອົາໃຫ້? ໂດຍ. ອໍ ເຈົ້າກໍເລີຍຊື້ໃຫ້ເພິ່ນເນາະ. ໂດຍ. ອໍ ໂດຍ ໂດຍ. ແມ່ເຈົ້າກິນເຂົ້າກັບຫຍັງນະນ້ອງນ້ຳ? ກິນກັບປາ. ໂອ້ ໃສ່ ຄືນັ່ງກິນຢູ່ລຸ່ມພີ້ ຄືບໍ່ກິນຢູ່ເທິງພີ້? ເອົາລະ ນີ້ກໍໄດ້. ປີ້ງປາຫຍັງນີ້? ປາຄໍ່ ປາຄໍ່ບໍ່? ບໍ່ແມ່ນ. ຮະ? ບໍ່ແມ່ນບໍ່ ປາຄໍ່? ປາກິນຫຍ້າບໍ່? ອໍ ໂອ້ ໜັກຫົວອີ່ຫຼີພີ່ນ້ອງເອີຍເນາະ ບໍ່ສຳບາຍພີ່ນ້ອງເອີຍເນາະ. ໂອ້ຍ ໄຫວຢູ່ບໍ່ນີ້? ແປ້ນຊິເບິດແລ້ວບໍ່ນ້ຳ? ເບິດແລ້ວ. ອໍ ເບິດແລ້ວອີ່ຫຼີພີ່ນ້ອງເອີຍເນາະ. ດຽວຂຶ້ນໄປເບິ່ງນຳກັນພີ່ນ້ອງວ່າມັນຊິບໍ່ພໍ ມັນບໍ່ພໍຈັກແຜ່ນເນາະ ຢູ່ເທິງພຸ້ນເນາະ ພີ່ນ້ອງເອີຍເນາະ. ໂອ້ ທາງພໍ່ນ້ອງນ້ຳກໍໄດ້ເນາະ ລາວຍັງບໍ່ໄດ້ເຫັນ ລາວເຫັນແລ້ວເນາະ ແມ່ພາສະລາເນາະ. ໂດຍ. ຄືຊ່າງມັນກໍຊິເບີກເງິນມື້ນີ້ເນາະ. ບໍ່ມີເງິນເຕີມນ້ຳມັນແລ້ວວ່າຊັ້ນ ກໍເລີຍວ່າ ເອົາ ຈັດໄປເນາະ. ຮ້ອນອີ່ຫຼີເນາະ ນ້ຳເນາະ. ໂດຍ. ໄປ ດຽວຂຶ້ນໄປເທິງກ່ອນພີ່ນ້ອງເນາະ ໄປຖາມຊ່າງເພິ່ນ. ເອົາໝາກໂມໄປຜ່າກ່ອນກໍໄດ້ນ້ອງນ້ຳ ໄປຜ່າເບິ່ງດູ ຂ້ອຍກໍຢາກຮູ້ວ່າມັນສຸກຫຼືບໍ່ສຸກ. ໄປເບິ່ງດູພີ່ນ້ອງເນາະ. ໃຊ່ ເອົາຜ້າມາຜ່າໄວ້ຈັ່ງຊີ້ແຫຼະ ຜ້າມາຜ່າເບິ່ງເນາະ. ດຽວໃຫ້ນ້ອງນ້ຳເພິ່ນເອົາຜ້າມາຜ່າກ່ອນເນາະ. ໂອ້ ລູກຕິ່ງກໍມາແລ້ວເນາະ. ໄດ້ຢູ່ຈັກມັດອັນນີ້? ສາມມັດ. ບ່າວຍາວບໍ່ຊື້ມາ? ສະບາຍດີເດີ. ສະບາຍດີ. ເປັນຈັ່ງໃດອັນແປ້ນຜ້າ ສີມັນຖືກໃຈຢູ່ບໍ່? ໃຈແລ້ວ. ງາມບໍ່? ງາມ. ສີອັນນີ້ຄືແບບຜູ້ໃຫຍ່ເພິ່ນວ່າຢາກໃຫ້ສີນີ້ ເພິ່ນວ່າຢາກໃຫ້ເອົາສີນີ້ ມັນສີງາມພີ່ນ້ອງເນາະ. ເບິ່ງແລ້ວມັນແບບເວລາແອ້ມເຂົ້າໄປແລ້ວກໍ ໂອ້ ງາມຄັກເລີຍເດ້ພີ່ນ້ອງ. ຖ້າເບິ່ງນຳກັນເດີພີ່ນ້ອງເນາະ ເວລາແອ້ມພີ່ນ້ອງເນາະ ສີ ເຮົາກໍມັກຄືກັນໄດ໋ສີນີ້ພີ່ນ້ອງເອີຍເນາະ. ຄັນວ່າມີເຮືອນໄມ້ຄືຂອງພໍ່ນ້ອງນ້ຳຢູ່ ເຮົາກໍຊິເອົາສີນີ້ຄືກັນນັ້ນແຫຼະພີ່ນ້ອງເອີຍເນາະ. ສີຄັກພີ່ນ້ອງເອີຍເນາະ. ໄປ ຂຶ້ນໄປຜ່າຢູ່ເທິງພຸ້ນ. ໄປ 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 ພີ່ນ້ອງເນາະ. ອຶບ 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 ພີ່ນ້ອງເນາະ ອຶບ ອຶບ. ອໍ ໂທ້ ຊ່າງແລ່ນີ້ບໍ່ໄດ້ຢຸດບໍ່ໄດ້ເຊົາເລີຍນີ້ເນາະ. ສະບາຍດີອີກຮອບໜຶ່ງເດີ. ຊື້ໝາກໂມມາຜ່າໃຫ້ກິນ. ບໍ່ຮູ້ວ່າຊິສຸກຫຼືຈັ່ງໃດ. ອ້າຍ ມາພີ້ ດຽວເຮົາມີແນວຊິໃຫ້ເຈົ້າ. ໃຊ້ຜ້າແລ້ວມຶງດູ ຫ້ອງນ້ຳ. ຊຸມເຈົ້າວ່າສຸກເບິດຫຼືບໍ່ເບິດ? ໝາກໂມນີ້ ຢ່າເພີ້ ຢ່າເພີ້ ໃຫ້ທາຍກັນກ່ອນ. ທາຍໄວ້. ນ້ອງນ້ຳວ່າສຸກເບິດບໍ່? ສຸກ. ເຈົ້າ ເຮັດ ມັນກ່ອນ ມັນກ່ອນ. ອັນໃດກໍຮຽກ ສຸກ ສຸກ. ເຈົ້າ ບໍ່ໄດ້ສຸກ ບໍ່ສຸກປານໃດເຈົ້າ. ສຸກ. ຈັກແລສຸກ ເອົາໄວ້. ສຸກ ເອົາ ອັນສັ່ງແລ ສຸກ. ສຸກບໍ່ສຸກກໍກິນ ສຸກບໍ່ສຸກກໍກິນ ໝົດເທົ່ານັ້ນແຫຼະ. ລອງເບິ່ງ ລອງເບິ່ງ. ຈຸ ຈຸ. ໂອ້ ສຸກອີ່ຫຼີໝາກໂມນີ້. ໂອ້ ໄດ້ການຢູ່ເນາະ. ຊ່າງຈະຈານນີ້ກູ ຄືຊິຫວານຢູ່ດອກພີ່ນ້ອງເນາະ. ນີ້ຈົນກະຕາຍ. ອໍ ຕ້ອງຂຶ້ນມາທາງເທິງນີ້ ຊຸມນຸມເດ້. ສະບາຍດີເດີ ສະບາຍດີ ສະບາຍດີ ສະບາຍດີພີ່ນ້ອງ. ໂດຍ ປ້າ ມາບໍ່ໄດ້ແກງແກ່ຫວາຍເລີຍບັດເນາະ. ແມ່ນໆ ກິນໝາກໂມຢູ່. ພວກເຈົ້າຊື້ນະ ຢາກກິນ ກິນ ເວລາກິນບັດນັ່ງນີ້ຍາກອີ່ຫຼີ. ອາຈານນີ້ຮຽບຮ້ອຍແລ້ວ ກິນລົງໄປນີ້ ຄ່ອຍໆກິນ ປາກບໍ່ໄດ້ເລີຍ. ຕອນນີ້ອາຈານເຮົາບໍ່ໄຫວແລ້ວ ເນາະ ບໍ່ໄຫວແລ້ວ ບໍ່ໄຫວ ອາການແບບ ຕອນນີ້ຢາກນອນມາກເລີຍພີ່ນ້ອງ. ອາຈານເຮົາເປັນໄຂ້ແລ້ວ ສະໝອງນີ້. ໂອ້ ຂຶ້ນມານີ້ກໍເຢັນ ເຢັນໆ. ຕະບູ ໂອ້ ຄືຊິຫວານດີເນາະ ນ້ອງນ້ຳເນາະ. ຕ້ອງວດນຳກັນກັນໄດ. ຍັງເຫຼືອອີກໝາກໜຶ່ງ ເອົາໄວ້ໃຫ້ນ້ອງນ້ຳເພິ່ນຜ່າໃຫ້ພໍ່ແມ່ເພິ່ນກິນເນາະ. ຊີມເບິ່ງດູຫັ້ນ ນ້ອງນ້ຳ ເອົາໃຫ້ຊ່າງຄົນລະພຽງ ເອົາເລີຍ ເລີຍ ແຕ່ລະຄົນ. ໂອ້ ທາງອ້າຍນີ້ເອົາແບບໃຫຍ່ເລີຍໃຫ້ເນາະ. ໃຫຍ່ບໍ່ໝົດ. ໃຫຍ່ບໍ່ເບິດບໍ່ ທາງ ອ້າຍ ພຽງໃຫຍ່ຢ້ານມັນບໍ່ເບິດບໍ່? ແມ່ນ. ເອົາຕົວໃຫຍ່ໂລດນະນີ້. ກິນໝາກໂມນີ້ຄື ເຂົາເຈົ້າວ່ານ້ຳຊິຫຼາຍພີ່ນ້ອງເນາະ. ຊິມັກຍ່ຽວພີ່ນ້ອງເນາະ. ຕ້ອງຂໍໂທດຂໍອະໄພຫຼາຍໆ. ຄືກັນກັບເບຍແລ້ວ ຈະໄປຍ່ຽວ. ແມ່ນ ເພາະວ່າມັນເປັນນ້ຳເດ້ເນາະ. ບໍ່ໄຫວ. ມັນ ຊິສົ່ງເລີຍ. ບໍ່ ອ້າຍກິນບໍ່ໄດ້. ບໍ່ໄດ້ແລ້ວອາຈານ ບໍ່ໄດ້ແລ້ວ. ເຈົ້າຊິມ ໜ້າແດງເບິດ. ເຈົ້າຊິມເບິ່ງເຈົ້າ. ຫວານຢູ່ ເບິ່ງໝາກມັນນີ້ພີ່ນ້ອງເອີຍເນາະ ແບບໃຈມັນແດງໆເນາະ. ຫວານ ໂອ້ ຫວານນະ. ຫວານ. ມີນ້ຳກ້ອນເນາະ ແຊ່ນ້ຳກ້ອນມ້ຽນ. ມີແລ້ວ. ແບບວ່າເຮົາປາດ ປາດ ປາດ ປາດເປັນສ່ຽງໆ ແລ້ວກໍເອົາໄປແຊ່ເຢັນມ້ຽນ ກິນມັນຈັ່ງແຊບເນາະ. ແບບວ່າມັນຮ້ອນແບບນີ້ນະ ມັນຮ້ອນແບບມັນ ເຮົາມາຜ່າກິນແບບນີ້ນະ ມັນແບບມັນບໍ່ຄັກປານໃດ. ແບບເປັນສ່ຽງໆ ເດ້ ເປັນສ່ຽງນ້ອຍໆ ເດ້ນ້ອງນ້ຳ. ແລ້ວກໍເຮົາກໍເອົາໃນມັນອອກ ກວດໃນມັນອອກ ແລ້ວກໍເຮົາກໍຜ່ານ ຜ່ານ ຜ່ານ. ແມ່ນແລ້ວ. ແລ້ວແຕ່ມັນຈ້າ ຈັດມາເຈົ້າຕັ້ງແຕ່ ຈົນກໍຕະບໍ່ຈ້າ ບໍ່ໄດ້ກິນ. ບໍ່ ນ້ອຍໆ ຜູ້ນ້ອຍໆ ຢູ່ລຸ່ມພຸ້ນ ຍັງເດີ ຢູ່ລຸ່ມ ຢູ່ລຸ່ມມີຢູ່ໝາກໜຶ່ງ ມີແຕ່ກິນໂລດຊຸມເຈົ້າ. ດຽວໃຫ້ນ້ອງນ້ຳເພິ່ນໄປຜ່າອີກກໍໄດ້ ໝາກໜຶ່ງຢູ່ລຸ່ມ. ເຈົ້າແຕ່ເຈົ້າ ພີ່ນ້ອງເອີຍເນາະ ມື້ນີ້ຊິໄດ້ປູແປ້ນໄດ້ຊ່ຳນີ້ເນາະ ເພາະວ່າແປ້ນເບິດແລ້ວເນາະ. ບໍ່ພໍແລ້ວແປ້ນນີ້ ແປ້ນບໍ່ພໍ ພີ່ນ້ອງເອີຍເນາະ ບໍ່ພໍຈັກແຜ່ນນີ້ຊ່າງ. ມັນເປັນໄລ ປະມານຍັງຫ້າບໍ່ ມັນເປັນໄລ ໜຶ່ງແຜ່ນ ສອງແຜ່ນ ເຫຼືອຢູ່ສາມເນາະ ທີ່ຍັງບໍ່ປູເນາະ ໂຕນີ້ເນາະ ຝັ່ງນີ້ເນາະ ຝັ່ງນີ້ ແລ້ວກໍມີຢູ່ທີ່ວ່າຊັນມ້ຽນ ເພາະຊັນມ້ຽນໂຕນັ້ນມັນໂຕລຸນະເນາະ ແມ່ນບໍ່ ໂຕທີ່ຊັນມ້ຽນລຸບໍ່ນະ ແລ້ວກໍຝັ່ງນັ້ນນະ ພີ່ນ້ອງເອີຍເນາະ ບໍ່ພໍນີ້ປະມານມີແລ້ວຫວ່າງປະມານສີ່ ຫ້າແຜ່ນ ພີ່ນ້ອງເນາະ. ແປ້ນບໍ່ຈານ? ແມ່ນ ແປ້ນບໍ່ພໍ. ມັນເປັນແບບໃດແດ່ນີ້? ຮະ? ຕາລະເຫີມ ມັນເສຍບໍ່? ເປັນຈັ່ງໃດ? ບໍ່ ມັນບໍ່ໄດ້ເສຍ ແຕ່ແປ້ນມັນບໍ່ພໍ. ອໍ ມັນບໍ່ພໍ. ແມ່ນ ປູໄປປູມາມັນກໍເລີ່ມແລ້ວເດ້ ເລີ່ມເບິດແລ້ວເດ້. ຕວງບໍ່ໄດ້ດອກເນາະ. ແມ່ນ ມີແຕ່ລາວປູແລ້ວ ແລ້ວລາວອັນ ບອກທີມງານອີກເທື່ອໜຶ່ງກໍໄດ້. ແມ່ນໆ ຄຳນວນເບິ່ງອີກວ່າມັນຕ້ອງໃຊ້ອີກຈັກແຜ່ນຫັ້ນນະເນາະ. ແຕ່ລະຄົນແຕ່ລະຫຼັງຄາເຮືອນມັນຕ້ອງກັນເບິດ. ເຮືອນນ້ອງນ້ຳມຸງແລ້ວນີ້ ຝົນຈະວ່າຊິລອງບໍ່ຈັກເນາະ ອາກາດຮ້ອນໆ ແບບນີ້ເນາະ. ເອົາໆ ບັດນີ້ມຸງ ບ່າວຈັນຂຶ້ນມາມື້ນີ້ເດ້. ນີ້ບ່າວຈັນມາ ບ່າວຈັນມາມື້ນີ້ ເພິ່ນວ່າເພິ່ນມາປຶບແລ້ວເພິ່ນກໍຊິສັ່ງໄມ້ ເອີຍ ບໍ່ແມ່ນ ແຜ່ນລູຊິງໃຫ້ເລີຍ. ໂອ້ ພໍດີເລີຍຊະ. ແຜ່ນລູຊິງໃຫ້ທາງ ແມ່ນໆ ເຮັດງານກໍເຢັນ. ໂອ້ ມີຫຍັງກໍມາແຫຼະ ໄມ້ພາສາລາກໍມາແຫຼະ ແບບເພິ່ນຢາກເຮັດໂຕໃດກໍໄດ້ຫັ້ນນະ. ແມ່ນ ແບບວ່າເພິ່ນຊິແບ່ງກັນກໍໄດ້ ມັນບໍ່ໄດ້ຍາກຫັ້ນນະ. ແມ່ນໆ ມັນມີພ້ອມແລ້ວເດ້ເນາະ. ພີ່ນ້ອງເອີຍເນາະ ໂອ້ ຮ້ອນ. ໄດ້ຍິນວ່າຊ່າງແຫຼ້ຢາກເບີກເງິນວ່າຊັ້ນ ເບີກຈັກລ້ານ? ເບີກສາມເລີຍເປັນຫຍັງ? ໃນເຫຼືອຢູ່ 20 ລ້ານເນາະ. ເອົາແບບຄົບຈຳນວນເລີຍເນາະ. ເອົາ ບັດເຮົາຈ່າຍ ເຮົາກໍຈ່າຍ 20 ລ້ານເລີຍບັດເລີຍ. ເດືອນບໍ່ທັນແລ້ວ ເງິນໝົດກ່ອນ. ໂອ້ຍ ກໍຈະເພີ່ມເບີກໄປເລື້ອຍໆແຫຼະ. ເບີກເງິນໄປເບິດແລ້ວກໍມັນຈະຂີ້ຄ້ານເດ້. ຂີ້ຄ້ານ ແມ່ນ. ມາເຮັດເຮືອນແລ້ວກໍບໍ່ເຫັນເງິນ ບັດຈົບງານບັດ ເອົາເງິນຢູ່ໃສ? ບໍ່ມີເງິນ ພີ່ນ້ອງເອີຍເນາະ. ມັນກໍບໍ່ຄັກປານໃດຫັ້ນນະເນາະ ເບີກພໍໄດ້ໃຊ້ນີ້ແຫຼະ. ໃຫ້ແບບວ່າຊຸມລາວກໍເດີນທາງກໍໄກເຕີບເດ້ພີ່ນ້ອງເນາະ. ຄັນວ່າຊິມານອນຢູ່ພີ້ ບັດເປັນຫ່ວງລູກຫ່ວງເມຍບໍ່? ແມ່ນ. ບໍ່ແມ່ນ. ຮະ ໃສເບິ່ງ ເບິ່ງ ບໍ່ມີບ່ອນນອນບໍ່? ໄດ້ມຸງເລີຍ ຈະໄດ້ນອນ. ອໍ ແລ້ວຊິນອນ. ອໍ ມຸງແລ້ວກ່ອນບໍ່? ແລ້ວວ່າເປັນຫ່ວງລູກຫ່ວງເມຍເນາະ ແຕ່ລະຄົນ. ຄັນເວົ້າເລື່ອງຫຼັກໆ ອັນນັ້ນນັ້ນແຫຼະ. ແລ້ວບັດນີ້ ໂອ້ຍ ຊ່າງເອີຍປາກມັນແຫຼະພີ່ນ້ອງເອີຍເນາະ. ບໍ່ວ່າໃຜແຫຼະພີ່ນ້ອງເນາະ ຄອບຄົວເນາະ ຄອບຄົວກໍຕ້ອງມາກ່ອນເນາະ. ເຮົາກໍຄືກັນ ຖ້າລູກບໍ່ສະບົງສະບາຍ ເຮົາກໍຕ້ອງເມືອເບິ່ງເພິ່ນຫັ້ນນະ ພີ່ນ້ອງເນາະ. ຄືຊຸມເພິ່ນຫັ້ນແຫຼະ ຢູ່ບ້ານດົງນ້ອຍນັ້ນ ເດືອນໜຶ່ງໄດ້ສອງເທື່ອເມືອກໍໄດ້. ການທ່ຽວເດ້. ໂດຍ ໂດຍ ໄດ້ມຸງນອນ ໄດ້ບ່ອນນັ້ນສະບາຍ ທ່ຽວໄປທ່ຽວມາກໍເປືອງນ້ຳມັນແດ່. ແມ່ນໆ ເຮົາເນາະ ເຮົາຢູ່ພີ້ ເຮົາກໍປະຢັດໄປອີກຫັ້ນນະ. ຊ່ວງມາແລ້ວ ເຮົາເຮັດວຽກຕື່ນມາແລ້ວ ມັນກໍຊິໄວເນາະ. ໄວເດ້ ເຮົາຕື່ນມາ ເຮົາກໍ ເຮົາກໍເຮັດເລີຍ ເຮົາຢາກຢູ່ຄ່ຳກໍຢູ່ຄ່ຳໄປເລີຍຫັ້ນນະ. ເຮົາເລີກ ເມືອລະ 5 ໂມງ ຕ້ອງໄດ້ພັກຜ່ອນ. ເຈົ້າກໍມຸງອັນນີ້ແລ້ວ ເຈົ້າກໍນີ້ແຫຼະ ເຈົ້າກໍຢູ່ ເຈົ້າກໍພາກັນອັນນັ້ນ ແມ່ນ ພາກັນເລັ່ງມືເອົາເທົ່ານັ້ນແຫຼະ ຢາກໃຫ້ມັນແລ້ວໄວກໍໄດ້ເນາະ. ຕອນນີ້ກໍນີ້ເດ້ ແລ້ວຫຼາຍເຕີບເລີຍເດ້ເນາະ. ຈັກມື້ແລ້ວນີ້? 10 ມື້ 10 ມື້ມື້ນີ້ເດ້ເນາະ. ເລີ່ມແຕ່ມື້ເລີ່ມມາກົບໃໝ່ນັ້ນເລີຍ. 10 ມື້ ກໍບໍ່ໄດ້ດົນເດ້ 10 ມື້ໜຶ່ງເນາະ. ຄັນວ່າ 20 ມື້ນີ້ ໂອ້ ເກືອບຢາກແລ້ວພຸ້ນແຫຼະ ເຂົາວ່າເນາະ ພີ່ນ້ອງເອີຍເນາະ. ອີຫຍັງ ອັນ ປູໄມ້ປູຫຍັງແລ້ວ ແລ້ວກໍຍ້າຍເສັ້ນເດ້ນີ້ເນາະ. ແມ່ນ ພີ່ນ້ອງເອີຍເນາະ. ມັນຊິຍ້າຍເສັ້ນ ຍ້າຍເສັ້ນຍ້າຍຫຍັງກໍເອົາແຫຼະ ໃສ່ວົງກົບວົງເກັບ ແລ້ວກໍເນາະ ແອ້ມຝາແຫຼະບັດນີ້ເນາະ. ມຸງຫຼັງຄານີ້ກໍ ຫຼັງຄານີ້ວ່າຈັນ ເພິ່ນວ່າອົດໃຈລໍແດ່ເດີ ເພິ່ນວ່າຖ້າແດ່ເດີ ເພິ່ນວ່າ. ເປັນຫຍັງ ເປັນຫຍັງ ບອກຊ່າງຖ້າແດ່ ເພິ່ນວ່າເນາະ ພີ່ນ້ອງ. ມັນ ກໍຊິໄວຢູ່ດອກເນາະອ້າຍເນາະ ມັນອັນມຸງກໍໄດ້ເນາະ ແປັບໆ ມັນແຜ່ນໜຶ່ງປະມານແຜ່ນລະແມັດ ເພາະວ່າຈາກຄວາມກວ້າງມັນເນາະ ແຜ່ນລະແມັດ ປະມານແຜ່ນລະແມັດພີ່ນ້ອງເອີຍເນາະ. ມຸງລູຊິງມັນບໍ່ຄືມຸງອັນກະເບື້ອງເດ້ພີ່ນ້ອງເອີຍເນາະ. ອັນນີ້ຄືແບບມຸງແບບມັນຍາວເລີຍພີ່ນ້ອງເນາະ. ແປດແຜ່ນ ປະມານແປດບໍ່? ແມ່ນ. ອໍ ປະມານແປດ. ຍາວ 8 ແມັດເດ້. ມັນທັນໄດ້ແທກກ່ອນ ຕ້ອງມາແທກອີກເທື່ອໜຶ່ງເນາະ ແທກກ່ອນ ແທກມາຈົດລາຍການຂ້າງໃນ. ເຮືອນນ້ອງປູນາເບິດຈັກແຜ່ນນະ? ລືມແລ້ວ ແລ້ວໃຫ້ມັນຕະລົງໄປ ໄປເຈີບໍ່? ເບື້ອງລະເຈັດບໍ່? ເບື້ອງລະເຈັດແຜ່ນເນາະ. ແມ່ນ. ເຮືອນນ້ອງນ້ຳນີ້ເຫັນວິວໄດ້ນ້ຳ ເຈົ້າຄືບໍ່ເອົາຫ້ອງນີ້ນ້ຳ? ເວລາເຈົ້າເປີດປະຕູອອກມາ ເຈົ້າເຫັນເລີຍວິວຢູ່ທາງນັ້ນພຸ້ນ ພູເດ້ພຸ້ນ. ຮະ? ຢາກເອົາຕົວນີ້ ເອົາຕົວນີ້ບໍ່? ແມ່ນ. ອໍ ເປີດພາບມາເຫັນຕົ້ນກ້ວຍເນາະ. ແມ່ນ. ເປີດມາເຫັນຕົ້ນກ້ວຍ ຝັ່ງນີ້ເຫັນເດ້ ໂອ້ ເຫັນພູ ພູລູກນີ້ບໍ່ຮູ້ວ່າຍາວໄປຮອດໃສເນາະ ເນາະ. ກໍເປີດດູນີ້ກໍເຫັນ ຮະ ຄົນມັນມາ ຮອດໃສ ຄົນມາ. ອໍ ນັ້ນບໍ່? ມີແລ້ວເປີດນັ້ນໄປພູ ຍັງໄປເບິ່ງພູອີກ. ອໍ ສົງໄສເພິ່ນເບື່ອພູ ຂີ້ຄ້ານ ບໍ່ຢາກເຫັນພູແລ້ວ. ແຜນມັນໄປ ມື້ໃດກໍຍ່າງຂຶ້ນແຕ່ພູ. ເຮືອນນ້ອງໄຊ ເຮືອນນ້ອງໄຊກໍເປີດປະຕູມາກໍເຫັນພູເລີຍ. ບໍ່ ອ້າຍເພິ່ນມັກແບບນັ້ນໄດ໋ນ້ຳເອີຍ ບັນຍາກາດມັນດີເດ້ຍາມເຊົ້າເຂົາ. ເຮົາບໍ່ເຄີຍຍ່າງຈັກເທື່ອເດ້ ຍ່າງເບິ່ງວ່າ ໄປຍ່າງຕອນນີ້ຂ້ອຍກໍບໍ່ຍ່າງຄືກັນແລ້ວເນາະ ແດດຊິຕາຍເລີຍ. ເວົ້າແລ້ວກໍໃຫ້ເງິນທາງຊ່າງເພິ່ນກ່ອນເນາະ. ພີ່ນ້ອງເອີຍເນາະ 3 ລ້ານເລີຍເນາະ. 3 ລ້ານ ມືກ້ອງໃຫ້ອາຈານເພິ່ນກ່ອນ. 3 ລ້ານເລີຍເດ້. ເງິນອັນຊື້ໄມ້ພາສາລາກໍຍັງຢູ່ປະມານລ້ານແປດ 1,810,000 ກີບ ພີ່ນ້ອງເນາະ. ອັນນີ້ຄືປາຍມັນ ພີ່ນ້ອງເນາະ. ນີ້ປາຍມັນ ຄ່າຊ່າງ ໜຶ່ງ ສອງ ສາມ 3 ລ້ານ. ໂດຍ ນັບເບິ່ງດູຫະ ຍັງເຫຼືອອັນກົກມັນນະບາດ. ຍັງເຫຼືອກົກມັນນະ. ກິນປາຍມັນກ່ອນເດີ. ກົກມັນບໍ່ໄດ້ ກົກມັນເຮັດໄວ ໆ ກົກມັນ ກົກມັນເຮັດ ເອົາປາຍມັນກ່ອນ. ເອົາອີກນະ ຕາຍແລ້ວ. ໃຫ້ມັນອອກດອກອອກຜົນກ່ອນ ອອກມາກ່ອນ. ກົກມັນເອົາໄປໃຊ້ເບິດແລ້ວກໍບັດເຮັດເຮືອນກໍ ໂອ້ຍ ລາວວ່າໄດ້ເຮືອນແລ້ວ ລາວກໍເມື່ອຍໄປອີກແລ້ວ ພີ່ນ້ອງເນາະ. ກິນກົກມັນກໍກົກໄມ້ຫັກເລີຍ. ແມ່ນ. ໜຶ່ງ ສອງ ມາ ແຊ່ນ້ຳກ້ອນແຊບ. ເບີກເທື່ອລະໜ້ອຍ ແບບນີ້ກໍໝົດເດ້. ແມ່ນເຮົາ ໝົດ ເມື່ອຮອດຄອບຄົວເມຍຖາມເອົາເງິນໄປໃສໝົດເດ້. ໃຈ ຮຽບຮ້ອຍແລ້ວພີ່ນ້ອງເນາະ ເອົາເງິນໃຫ້ທາງຊ່າງເພິ່ນແລ້ວເນາະ ເພິ່ນເບີກຮຽບຮ້ອຍແລ້ວ. ຍັງເຫຼືອແຕ່ຄ່າ ຍັງເຫຼືອແຕ່ກົກມັນນະບາດນີ້ພີ່ນ້ອງເນາະ 20 ລ້ານນະບາດ. ເງິນ 20 ລ້ານ ແບ່ງກັນນີ້ກໍໄດ້ຜູ້ເທົ່າໃດ? ສີ່ຄົນໃຫ້ຜູ້ເທົ່າໃດ? ກໍແບ່ງສ່ຳກັນເລີຍ. ແບ່ງສ່ຳກັນເລີຍເນາະ. ແມ່ນ. ໂອ້ ເຮົາບໍ່ໄດ້ລື່ນ. ແມ່ນໆ ເປັນນັ້ນບໍ່ໄດ້ລື່ນ. ພ້ອມກັນທຸກ ພ້ອມກັນນັ້ນ. ຄັນຜິດຫຍັງມາແລ້ວພ້ອມກັນແກ້ໄຂ ບ່ອນໃດບ່ອນໜຶ່ງ. ອໍ ກໍຄືແບບບໍ່ໄດ້ ກໍຄືເຈົ້ານີ້ບໍ່ໄດ້ຫຼາຍກວ່າໝູ່ ກໍຄືແບບໄດ້ສ່ຳກັນເບິດເລີຍ. ແຕ່ຜ່ານມາແລ້ວເຮົາເຫັນຊ່າງເຮົາໄປນຳເຂົາແຕ່ທຳອິດ ຜູ້ໃດເປັນນາຍຊ່າງ ຜູ້ນັ້ນເປັນ ມັນໄດ້ລື່ນໝູ່. ແບບຖ້າເຮົາເຫັນກໍແບບນັ້ນແຫຼະ. ແຕ່ວ່າເຈົ້າບໍ່ແມ່ນເນາະ. ບໍ່ແມ່ນ ແບບວ່າເຮົາສ່ຳກັນເບິດເລີຍ. ນ້ອງກັນເອງມັນ. ອໍ ມາສີ່ຄົນກໍໄດ້ແລ້ວເດ້ ຜູ້ລະເທົ່າໃດ? 5 ລ້ານນີ້ແຫຼະ. 5 ລ້ານ ຜູ້ລະ 5 ລ້ານ ພີ່ນ້ອງເນາະ. ເບີກກ່ອນ ເຮົາແບ່ງກັນສອງຄົນນັ້ນລ້ານໜຶ່ງ ເຮົາສອງລ້ານໜຶ່ງ. ຄົນລະ 500,000 ເນາະ. ແມ່ນ ນ້ຳມັນນ້ຳໝອກ ໃສ່ໄປໃສ່ມັນ ລົດຈັກເປັນຫຍັງນະ. ໃຄດອກລົດຈັກເນາະ. ແມ່ນ. ທິດໜຶ່ງເຕີມເທົ່າໃດ? 50,000 ກີບ. ທິດໜຶ່ງເຕີມ 50,000. ໂອ້ ຄຸ້ມເດ້. ໂອ້ ປະຢັດເດ້ ປະຢັດເດ້ລົດ. ປະມານເກືອບ 100 ພີ່ນ້ອງເນາະ ມັນກໍບໍ່ໄດ້ອັນນັ້ນເນາະ ບໍ່ໄດ້ເປືອງ ບໍ່ໄດ້ເນາະ. ນີ້ແຫຼະອຸປະກອນຈັກ ອໍ ດີບໍ່ ມັນຍັງບໍ່ຕອນນັ້ນ. ມີແຕ່ສ່ວນໃຫຍ່ມີແຕ່ອັນອຸປະກອນເຮັດເຮືອນນີ້ເນາະ. ອຸປະກອນເຮືອນເນາະ. ແລ້ວຊື້ຂອງກິນແດ່. ອໍ ຂອງກິນ ຂອງຢູ່ຂອງກິນເນາະ. ໂດຍໆ ຍັງ ໂອ້ ແຊ່ມ້ຽນມານັ້ນແຫຼະນ້ອງນ້ຳເອີຍເນາະ. ແຊ່ເຢັນ. ໄປໆ ຂອບໃຈຫຼາຍໆເດີ ຂອບໃຈຫຼາຍໆເດີ. ໂດຍໆ ພີ່ນ້ອງເອີຍເນາະ ມີແຕ່ເຂົ້າມາໃໝ່ແລ້ວບັດນີ້ເນາະ. ມີແຕ່ຊິອອກໄປຫານອນກ່ອນ ບໍ່ໄຫວແລ້ວ ບໍ່ໄຫວແລ້ວອາຈານເຮົາ. ປວດຫົວແຮງແລ້ວຂ້ອຍ ປວດຫົວແຮງແລ້ວ ອາກາດຮ້ອນແຮງ. ຂອບໃຈຄືກັນເດີ ໄປນ້ຳໄປ. ໄປ ໄປ ໄປ. ໄປລະພີ່ນ້ອງເອີຍເນາະ. ສະບາຍດີເດີ. ສະບາຍດີເດີນ້ອງນ້ຳເດີ. ໂດຍໆ ມາ ມາ ຂອບໃຈຫຼາຍໆ ມາໜ້ອຍ ໄປແລ້ວ ດຽວຄັນວ່າບໍ່ຄ່ຳ ເຈົ້າວ່າຊິມາໃໝ່ບໍ່ຈັກນີ້ເນາະ. ຄັນວ່າຕົວເອງ ແມ່ນ ຄັນວ່າຕົວເອງໄຫວ ພີ່ນ້ອງເນາະ. ເພາະວ່າອັນນີ້ແປ້ນນີ້ບໍ່ພໍ ໃຫ້ໝູ່ມາເບິ່ງນຳກັນກໍໄດ້ເນາະ ພີ່ນ້ອງເນາະ. ດຽວອັນທີມງານມາເບິ່ງວ່າ ຄັນວ່າມັນບໍ່ພໍຈັ່ງໃດຈັ່ງວ່າກັນເນາະ ພີ່ນ້ອງ. ທີ່ຝັ່ງນີ້ກໍຍັງບໍ່ໄດ້ອັນນັ້ນ ພີ່ນ້ອງເນາະ. ແມ່ນໆ ຝັ່ງນີ້ກໍຍັງບໍ່ພໍເນາະ ແຕ່ຝັ່ງນັ້ນບໍ່ ຍັງຄືກັນ ແລະ ໂຕນັ້ນກໍບໍ່ຮູ້ວ່າຊິເບິດເທົ່າໃດເນາະ. ໄປລົງ ພີ່ນ້ອງເນາະ. ແມ່ນອີ່ຫຼີເດ້ ເຮືອນນ້ອງນ້ຳນີ້ ແໜ້ນເນາະ ແໜ້ນຢູ່ ໄດ້ການຢູ່ ຖືວ່າໂອເຄຫັ້ນນະ ບໍ່ໄດ້ຂີ້ຮ້າຍຂີ້ເລ່ເດ້ ພີ່ນ້ອງ ເຮືອນນ້ອງນ້ຳເນາະ ຖືວ່າແບບໄດ້ການ ພີ່ນ້ອງເອີຍເນາະ. ມື້ນີ້ກໍທາງຊ່າງເພິ່ນເບີກເງິນ ພີ່ນ້ອງເອີຍເນາະ ກໍເລີຍໃຫ້ເພິ່ນເບີກ ເພາະວ່າຕ້ອງໃຊ້ເດີນທາງວ່າຊັ້ນ ເຕີມນ້ຳມັນເນາະ. ຈັ່ງໃດກໍຂອບຄຸນຜູ້ໃຫຍ່ໃຈດີເນາະ ທີ່ໃຫ້ເປັນສະພານບຸນໃຫ້ເດີ. ຂອບຄຸນ FC ທຸກຄົນເລີຍທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເນາະ ບໍ່ວ່າຊິຢູ່ໃນ ແລະ ກໍຕ່າງປະເທດ. ຂອບຄຸນເນາະ ຫຼາຍໆ ພີ່ນ້ອງ. ຝາກກົດໄລກົດແຊໃຫ້ເດີ. ໄວ້ພໍ້ກັນຄລິບໜ້າ. ສຳລັບຄລິບນີ້ໄປແລ້ວ ສະບາຍດີ ແລະ ສະຫວັດດີ ພີ່ນ້ອງ.